ລິບນີ້ຈະເປັນຄລິບຄວາມຮູ້ພື້ນຖານທີ່ອັບເດດໃໝ່ລ່າສຸດໃນປີ 2026 ເນາະ ກໍຄື XR Trade ນີ້ເນາະ ມັນແມ່ນຫຍັງເນາະ. ຄລິບນີ້ນີ້ບອກເລີຍເນາະ ມືໃໝ່ທີ່ເລີ່ມຕົ້ນຈາກສູນຕ້ອງໄດ້ມາເບິ່ງ ແລ້ວກະທຳຄວາມເຂົ້າໃຈກ່ອນເນາະ. ສຳລັບ XR Trade ເນາະ ມັນເປັນຊື່ຂອງໂບຣກເກີ ຫຼືວ່າກະດານເທຣດເນາະ. ແຕ່ກ່ອນນັ້ນເນາະ ມັນເຄີຍມີຊື່ວ່າ BX Trade ແຕ່ວ່າມັນໄດ້ມີການປ່ຽນຊື່ຈາກ BX Trade ນີ້ເປັນ XR Trade ແລ້ວເນາະ. ກໍຄືຍົກຕົວຢ່າງໃສ່ວ່າ ເຈົ້າຂອງເກົ່ານີ້ຊື່ນີ້ເນາະ ແລະມີຄົນໃໝ່ເນາະເຂົ້າມາຊື້ກິດຈະການເນາະ ກໍເລີຍມັກເນາະຊື່ນີ້ ແລ້ວກໍປ່ຽນຊື່ເປັນ XR Trade ເນາະ. ກໍມີການປ່ຽນຊື່ມາເນາະ ຫຼັງຈາກທີ່ມັນມີການອັບເດດມາເນາະ ຕາມທີ່ຂ້ອຍເບິ່ງມັນກະຄ່ອນຂ້າງທີ່ຈະໂອເຄສະຖຽນແລ້ວເນາະ. ມາ ດຽວມາເບິ່ງໜ້າແລກນຳກັນເລີຍເນາະ ວ່າມີຫຍັງເນາະ. ທຳອິດກ່ອນທີ່ວ່າທຸກຄົນຈະເຂົ້າມາໜ້ານີ້ໄດ້ເນາະ ໃຫ້ທຸກຄົນເຂົ້າໄປທີ່ Google Chrome ເດີເນາະ. ເຂົ້າໄປທີ່ Google Chrome ແລ້ວກະເສີດຫາເນາະ ເສີດຫາເນາະ. ຖ້າວ່າມັນຍັງເສີດຫາວ່າ ຂ້ອຍຊິເສີດຫາ XR Trade ມັນຊິຂຶ້ນບໍ່ເນາະ? XR Trading ເນາະ ແຕ່ບໍ່ຮູ້ວ່າມັນຈະຂຶ້ນບໍ່ເນາະ. ຖ້າວ່າມັນບໍ່ຂຶ້ນແມ່ນໃຫ້ເຮົາເຂົ້າໄປບ່ອນ BX Trade ນີ້ ຕົວນີ້ເລີຍເນາະ. ຂຶ້ນມາແລ້ວເນາະ ເຫັນບໍ່? ມາໜ້ານີ້ເລີຍເນາະ. ຫຼັງຈາກນັ້ນເຮົາກົດເຂົ້າໄປເນາະ ປຶບ ມັນຈະເດ້ງມາໜ້ານີ້ ເຫັນບໍ່? ມັນຈະເດ້ງມາໜ້ານີ້ເນາະ. ໂອເຄ ໂຕທີ່ເຮົາມາເຫັນເນາະ ທາງຂວາມືເນາະ ກໍຄືມັນຈະມີບ່ອນເຂົ້າສູ່ລະບົບເນາະ ແລ້ວກໍລົງຊື່ເຂົ້າໃຊ້ ແລ້ວກໍມີຮູບໜ່ວຍໂລກນີ້ເນາະ. ອັນນີ້ເປັນປ່ຽນພາສາເນາະ ເຮົາຢາກປ່ຽນພາສາຢູ່ນີ້ເລີຍເນາະ ອັງກິດ ໄທ ຈີນ ອິນເດຍເນາະ ຍີ່ປຸ່ນ ເກົາຫຼີເນາະ. ສຳລັບພາສາກໍມີປະມານນີ້ເນາະ ແຕ່ວ່າພາສາລາວບໍ່ມີເດີທຸກຄົນເດີ. ອັນນີ້ເນາະ ຈະເປັນການປ່ຽນສີເນາະ ເປັນສີຂອງນີ້ແຫຼະເນາະ ພື້ນຫຼັງນີ້ແຫຼະເນາະ ຈະເປັນສີດຳບໍ່ເນາະ ວ່າຈະເປັນສີຂາວບໍ່ເນາະ ກະຂຶ້ນຕາມຄວາມມັກເນາະ. ໂອເຄ ແລະເຮົາຕ້ອງເລື່ອນຂຶ້ນກ່ອນ ຫຼືວ່າຈະອ່ານເບິ່ງໜ້ານີ້ກໍໄດ້ເນາະ ປະສົບການເນາະ ແພລດຟອມເທຣດລະດັບສູງ ເຫັນບໍ່? ເຮົາພ້ອມທີ່ຈະເລີ່ມຕົ້ນສ້າງອາຊີບການຄ້າທີ່ປະສົບຄວາມສຳເລັດບົນແພລດຟອມນີ້ ເທຣດເລີຍນີ້ເນາະ. ແນ່ນອນເນາະ ມືໃໝ່ນີ້ເຮົາກໍຕ້ອງໄດ້ມາເບິ່ງເນາະ ທຳຄວາມເຂົ້າໃຈ ແລ້ວກໍທຳການສະໝັກກ່ອນເນາະ. ແຕ່ວ່າຄລິບນີ້ເປັນຄລິບຄວາມຮູ້ພື້ນຖານເນາະ ທີ່ອັບເດດມາໃໝ່ລ່າສຸດເນາະ. ທຳອິດເຮົາກໍມາເລື່ອນຂຶ້ນເນາະ ເລື່ອນຂຶ້ນຈະເຫັນເນາະ ສຳລັບຄຣິບໂຕແຕ່ລະຫຼຽນເນາະ ຢູ່ໃນກະດານເທຣດນີ້ເນາະ ເຮົາຢາກເທຣດບໍ່ເນາະ ຫຼືວ່າເຮົາຢາກຊື້ບິດຄອຍເກັບໄວ້ ຊື້ອີເທີຣຽມເກັບໄວ້ກໍໄດ້ເນາະ ຢູ່ນີ້ເນາະ ເຫັນບໍ່? ມັນຈະມີເນາະ ກຳໄລສູງສຸດໃນມື້ນີ້ເນາະ ວ່າຫຼຽນໃດໄດ້ກຳໄລສູງສຸດ ລາຄາສູງສຸດເນາະ. ຕົວນີ້ບິດຄອຍອັນດັບໜຶ່ງຢູ່ແລ້ວເນາະ ຄຣິບໂຕເນາະ ເອີ້ນວ່າເປັນກະດານເທຣດຄຣິບໂຕເນາະ ສຳລັບ XR Trade ເນາະ. ໃຫ້ທຸກຄົນມາອ່ານເບິ່ງເນາະ ມັນຈະມີຟັງຊັນອີ່ຫຍັງຕ່າງໆເນາະ ຖືວ່າຄົບຢູ່ນີ້ເລີຍເນາະ ເຫັນບໍ່? ບາດນີ້ສິດທິປະໂຫຍດເນາະ ກໍຄືມັນຈະໃຫ້ກຳໄລເນາະ ຫຼືວ່າກຳໄລນີ້ 95% ຂອງຕົ້ນທຶນທີ່ເຮົາລົງທຶນໄປເນາະ. ຕົວຢ່າງວ່າເຮົາໄປອໍເດີນີ້ 100 ຫຼຽນ ຖ້າເຮົາຊະນະ ເຮົາວິນ ເຮົາຈະໄດ້ 95 ເນາະ 95% ເນາະ ຂອງກຳໄລເນາະ ເຫັນບໍ່? ແລະໃນຂະນະທີ່ບໍລິສັດເນາະ ເກັບ 5% ເນາະ ເປັນຄ່າຄອມມິດຊັນເນາະ. ຢ່າງໃດກໍຕາມ ສິ່ງສຳຄັນຄືຕ້ອງຈຳໄວ້ວ່າການຊື້ຂາຍມີຄວາມສ່ຽງເນາະ ແລະບໍ່ມີການຮັບປະກັນຜົນກຳໄລ ເຫັນບໍ່? ແນ່ນອນເນາະ ມັນມີຄວາມສ່ຽງເນາະ ມັນບໍ່ໄດ້ຮັບປະກັນເນາະ ວ່າເຮົາຊິຊະນະ ເຮົາຊິວິນ ເຫັນບໍ່? ສຳລັບ 5% ນີ້ມັນຫັກເປັນຄ່າຄອມມິດຊັນເນາະ ນະ ຄ່າຄອມມິດຊັນ. ແລະການລົງທຶນຂັ້ນຕ່ຳເນາະ ລົງທຶນຂັ້ນຕ່ຳເນາະ ໃນການຊື້ຂາຍເນາະ ເປັນເລື່ອງປົກກະຕິທີ່ແພລດຟອມກຳນົດຂີດຈຳກັດຈຳນວນເງິນຂັ້ນຕ່ຳ ແລະ ສູງສຸດທີ່ສາມາດຊື້ຂາຍໄດ້. ໃນກໍລະນີເນາະ ຈຳນວນຂັ້ນຕ່ຳລະບຸ 1 USD ເນາະ ໃນຂະນະທີ່ສູງສຸດກໍຄື 999,999 ໂດລາ. ສຳລັບອັນນີ້ຈຳນວນສູງສຸດເນາະ. ໂອ້ ຖ້າວ່າມີເງິນຫຼາຍຂະໜາດນີ້ລວຍເນາະ. ມາເບິ່ງອອບຊັນເນາະ ອອບຊັນ ສັນຍາອອບຊັນເນາະ ທີ່ມີມາຈິນ ສະເຕເບິນຄອຍເນາະ ນຳສະເໜີວິທີທີ່ມີຄວາມສ່ຽງຕ່ຳໃນການກະຈາຍພອດການລົງທຶນຂອງເຈົ້າເນາະ ພ້ອມສັກກະຍະພາບເນາະ ໃຫ້ຜົນຕອບແທນສູງ. ນອກຈາກນີ້ຍັງເພີ່ມຄວາມໂປ່ງໃສ ແລະ ການເຂົ້າເຖິງເນາະ ຜ່ານທຸລະກຳແພລດຟອມແບບກະຈາຍອຳນາດເນາະ. ກ່ອນລົງທຶນຄວນສຶກສາ ແລະ ທຳຄວາມເຂົ້າໃຈຄວາມສ່ຽງ ແລະ ຜົນປະໂຫຍດທີ່ອາດຈະເກີດຂຶ້ນໄດ້ເນາະ ເຫັນບໍ່ ໂຕນີ້. ແລະ ໂຕນີ້ໂປຣແກຣມ VIP ເນາະ ແນະນຳຜູ້ອື່ນໃຫ້ຮູ້ຈັກສັນຍາອອບຊັນເນາະ ຫຼື ມີມາຈິນ ສະເຕເບິນຄອຍ ແລະ ໄດ້ຮັບຄ່າຄອມມິດຊັນສູງເຖິງ 2.2% ເນາະ. ໜ້ອຍເດ້ 2.2% ເນາະ ຈາກ 100% ນີ້ສູງສຸດເນາະ ຄົນທີ່ວ່າເປີດໂປຣແກຣມ VIP ເນາະ ຈະໄດ້ພຽງແຕ່ 2.2% ເນາະ ສຳລັບການຊື້ຂາຍແຕ່ລະຄັ້ງທີ່ດຳເນີນການໃຫ້ເສັດສິ້ນເນາະ. ເຮົາຈະມາອ່ານເບິ່ງເນາະ ອັນນີ້ປະລິມານການເທຣດທັງໝົດເນາະ. ໂອ້ ຖືວ່າຫຼາຍເຕີບ ອັນນີ້ມູນຄ່າໃນ 24 ຊົ່ວໂມງເນາະ ຫຼືວ່າຜູ້ໃຊ້ງານໃນ ນະ ປັດຈຸບັນກໍ 200,000 ປາຍເນາະ. ອັນນີ້ລາຍໄດ້ຈາກການຄ້າລວມເນາະ 31 ລ້ານເນາະ ແລ້ວກໍຄ່າຄອມມິດຊັນເນາະ 9.6 ລ້ານເນາະ ປະມານນີ້. ອັນນີ້ປະລິມານການເທຣດນີ້ 231 ລ້ານເລີຍເນາະ. ໂອເຄ ເຮົາກໍເລື່ອນຂຶ້ນເນາະ ແລ້ວກໍມາອ່ານເບິ່ງເນາະ ຊື້ຂາຍສະກຸນເງິນດິຈິຕອນຢ່າງງ່າຍດາຍເນາະ. ຊື້ຂາຍດີເນາະ ອ່ານເບິ່ງເນາະ ໃຫ້ທຸກຄົນອ່ານທຳຄວາມເຂົ້າໃຈ. ອັນນີ້ຄືໂລດແມັບເນາະ ຫຼືວ່າແນວທາງການອັບເດດມາເນາະ ມັນກໍໄດ້ມີການອັບເດດມາຫຼາຍແລ້ວເດ້ເນາະ ມາຫຼາຍເລີຍເນາະ. ເຫັນບໍ່ ໃນປີ 2024 ໄດ້ອັບເດດເນາະ ເຄື່ອງມືເທຣດດິ້ງເນາະ ຫຼືວ່າຕົວນີ້ມັນຈະອັບເດດຫຼຽນ BNB ເຂົ້າມາເນາະ. ຕົວນີ້ຫຼຽນ BNB ເຂົ້າມາກ່ອນເນາະ ໂຊໂລນາ ຫຼຽນຊຸຍເນາະ ແລ້ວກະອັນນີ້ເປັນ TRX ເນາະ ແລ້ວກະຄອມມິງເນາະ. ອັນນີ້ເປັນເຊນເນາະ ພາລາກອນໃນການຖອນອອກພາຍນອກເນາະ ກະອັບເດດເຂົ້າມາຫຼາຍແລ້ວ. ນີ້ ຕົວນີ້ທຸກຄົນເນາະ ໃຫ້ມາອ່ານເບິ່ງເນາະ ໃຫ້ມາອ່ານເບິ່ງເນາະ. ມັນຈະມີເນາະ ປີ 2019 ເນາະ XR Trade ຖ້າงั้ນນີ້ ເຂົາໜ້າຈະສ້າງຂຶ້ນມາເນາະ ສຳລັບກະດານເທຣດຕົວນີ້ສ້າງຂຶ້ນມາໃນປີ 2019 ເນາະ ຕອນນີ້ 2026 ແລ້ວກະ 7 ປີແລ້ວເນາະ ອາຍຸກະຮອດ 7 ປີແລ້ວ. ອັນນີ້ຊັບພອດເນາະ ອີເມວຂອງຊັບພອດ ມີບັນຫາຫຍັງທັກຫາຊັບພອດໄດ້ເນາະ. ໃບອະນຸຍາດດຳເນີນການ Finance LLC ເນາະ ຈົດທະບຽນຄັ້ງທີ 3 ເນາະ ຢູ່ທີ່ຊັ້ນ 3 ເນາະ ກະມີສາມແບັງ ສະແດງວ່າສາມທະນາຄານເນາະ ສາມທະນາຄານເຂົ້າຮ່ວມເນາະ. ອັນນີ້ກໍບໍ່ຮູ້ຄືກັນວ່າຢູ່ໃສເນາະ ປະມານນີ້ເລີຍ. ແລ້ວກະບ່ອນຊ່ວຍເຫຼືອເນາະ ບ່ອນຊ່ວຍເຫຼືອ ເຮົາສາມາດກົດເຂົ້າມາໄດ້. ຍົກຕົວຢ່າງວ່າ ເຮົາລືມລະຫັດ 2FA ບໍ່ ເຮົາໄດ້ຫຼົງໄປລົບແອັບ Authenticator ເນາະ ເຮົາມາແຈ້ງຢູ່ນີ້ໄດ້ເນາະ. ເຫັນບໍ່ ເຮົາໃສ່ອີເມວຂອງເຮົາໄປເນາະ ເຮົາກະໄດ້ເລີຍເນາະ. ຄັນວ່າເຮົາລືມເນາະ ຍົກຕົວຢ່າງຕົວອື່ນ ແບບເຮົາສະໝັກເນາະ ບໍ່ໄດ້ຮັບອີເມວບາດນີ້ເນາະ ອີເມວບໍ່ສົ່ງຂໍ້ຄວາມມາເນາະ ເຮົາກະເອົາອີເມວຂອງເຮົາເນາະມາໃສ່ນີ້ເນາະ ເຮົາເອົາອີເມວຂອງເຮົາມາໃສ່ນີ້ ຫຼັງຈາກນັ້ນກະໄດ້ເລີຍເນາະ. ມັນກະມີຫຼາຍເດ້ເນາະ ໃນການຝາກຖອນບໍ່ ອື່ນໆບໍ່ເນາະ. ແລ້ວກະນະໂຍບາຍຕົວນີ້ເນາະ ນະໂຍບາຍນີ້ໃຫ້ມາອ່ານເບິ່ງເນາະ ໃຫ້ມາອ່ານເບິ່ງ. ຕົວນີ້ເປັນພາສາອັງກິດເນາະ ເປັນພາສາອັງກິດ ບໍ່ເປັນພາສາໄທເນາະ ກ່ຽວກັບ XR Trade ບາດນີ້ເນາະ. ເຮົາມາອ່ານທຳຄວາມເຂົ້າໃຈນີ້ ຖ້າວ່າເປັນໄປໄດ້ເນາະ ຢາກໃຫ້ທຸກຄົນອ່ານເນາະ ຈະໄດ້ເຂົ້າໃຈ ຈະໄດ້ເຂົ້າໃຈເນາະ ສຳລັບ XR Trade ເນາະ ໄດ້ເຂົ້າໃຈໂບຣກເກີຕົວນີ້ເນາະ ວ່າມັນເປັນຈັ່ງໃດເນາະ. ມັນກະແນະນຳມາແລ້ວເນາະ ເຫັນບໍ່ ຄວາມຮູ້ເນາະ ຕົວນີ້ເລີຍເນາະ. ຖ້າຂ້ອຍອ່ານນີ້ມັນຊິຍາວເນາະ. ແລ້ວກະວິທີລົງທະບຽນເນາະ ດຽວຄລິບຕໍ່ໄປຂ້ອຍຈະມາສອນວິທີການລົງທະບຽນເດີເນາະ. ດຽວເຮົາເຂົ້າໄປທີ່ໜ້າແລກ ໜ້າແລກເນາະ ຫຼືວ່າຟັງຊັນພາຍໃນກັນເລີຍ. ແລະ ວິທີ ຫຼືວ່າຂັ້ນຕອນໃນການເຂົ້າສູ່ບັນຊີຂອງເຮົາເນາະ ຫຼັງຈາກທີ່ເຮົາສະໝັກສຳເລັດແລ້ວເນາະ ຫຼາຍຄົນນີ້ຍັງບໍ່ຮູ້ເນາະວ່າຊິເຂົ້າຢູ່ໃສເນາະ ມັນເປັນແອັບບໍ່ ຫຼືວ່າເປັນຈັ່ງໃດ. ໃຫ້ທຸກຄົນເຂົ້າມາທີ່ Google Chrome ເນາະ ຄືເກົ່າເນາະ ແລ້ວມາຄົ້ນຫາ ເຫັນບໍ່ ມາຄົ້ນຫາໜ້ານີ້ ມັນຈະມີບ່ອນລັອກອິນ ແລ້ວກະ Sign up ຕົວນີ້ເນາະ ແຕ່ວ່າເຮົາຈະເຂົ້າສູ່ລະບົບ ແນ່ນອນ ຖ້າວ່າເຮົາທຳການສະໝັກແລ້ວເນາະ ເຮົາໄດ້ສ້າງເນາະ ກໍຄືເຮົາເອົາອີເມວມາໃສ່ ແລ້ວກໍເຮົາໄດ້ສ້າງລະຫັດຜ່ານຂຶ້ນມາເນາະ ໂຕນັ້ນເນາະ ໃຫ້ທຸກຄົນຈື່ ຕ້ອງແຄັບໄວ້ຂ້າງແນ່ເນາະ ດຽວຕອນສະໝັກ ດຽວຂ້ອຍຈະຢ້ຳຕື່ມເນາະ. ເຮົາຈະເອົາອີເມວມາໃສ່ເນາະ ໃນຊ່ອງທີໜຶ່ງ ແລະ ໂຕນີ້ເປັນລະຫັດຜ່ານເນາະ. ຫຼັງຈາກນັ້ນເຮົາກົດເຂົ້າສູ່ລະບົບປຶບ ຖ້າວ່າເຮົາຍັງບໍ່ທັນໄດ້ສ້າງລະຫັດ 2FA ເນາະ ເຮົາສາມາດທີ່ຈະເຂົ້າໄດ້ເລີຍ. ແຕ່ວ່າບັນຊີຂອງຂ້ອຍໂຕນີ້ເນາະ ຂ້ອຍໄດ້ສ້າງລະຫັດ 2FA ແລ້ວ. ຖ້າงั้ນຂ້ອຍຈະໄປເອົາລະຫັດຫົກຕົວເລກເນາະ ຢູ່ໃນແອັບ Authenticator ຕົວນັ້ນ. ສຳລັບລະຫັດຕົວນີ້ ເວລາ 20 ວິນາທີ ມັນຈະມີການປ່ຽນແປງໄປເລື້ອຍໆເນາະ ໃຫ້ເຮົາເອົາມາໃສ່ ເອົາມາທັນເນາະ ບໍ່ໃຫ້ເວລາມັນເບິດເນາະ. ຖ້າເວລາມັນເບິດ ເນາະ ມັນຈະບໍ່ຖືກ ແລ້ວກໍບໍ່ສາມາດເຂົ້າໄດ້ເນາະ ເປັນລະຫັດຄວາມປອດໄພລະດັບສາກົນເນາະ. ໂອເຄ ເຫັນບໍ່? ເຂົ້າມາກໍຄືທີ່ຂ້ອຍເວົ້າເນາະ ວ່າມັນມີການອັບເດດມາໃໝ່ເນາະ. ປະກາດສຳຄັນເນາະ ແພລດຟອມນີ້ຖືກຊື້ກິດຈະການໂດຍບໍລິສັດທີ່ມີຊື່ສຽງ ແລະ ໜ້າເຊື່ອຖື. ດັ່ງນັ້ນ ຊື່ແບຣນ ເຫັນບໍ່ເນາະ ຫຼືວ່າໂດເມນເນາະ ຈຶ່ງໄດ້ຮັບການອັບເດດເນາະ. ຜູ້ໃຊ້ສາມາດເຂົ້າສູ່ລະບົບ XR Trade ໄດ້ຢ່າງຕໍ່ເນື່ອງດ້ວຍ Gmail ແລະ ລະຫັດຜ່ານ ຫຼື ຂໍ້ມູນເຂົ້າສູ່ລະບົບທີ່ລົງທະບຽນໄວ້ເດີມ ໂດຍບໍ່ມີການປ່ຽນແປງໃດໆ. ໂອເຄເນາະ ຕົວນີ້ເລີຍເນາະ. ແລ້ວມາເຮົາກົດເຂົ້ານີ້ກໍໄດ້ເນາະ ບໍ່ເປັນຫຍັງ. ປຶບ ເຫັນວ່າມັນກໍຊິເດ້ງມາໜ້ານີ້ຄືເກົ່າເນາະ ໜ້ານີ້ຄືເກົ່າ ແຕ່ວ່າຊື່ມັນກໍເປັນ XR Trade ເນາະ. ປຶບ ມາ ດຽວຂ້ອຍຈະມາອະທິບາຍເນາະ ຟັງຊັນຕ່າງໆເນາະ ເປັນພື້ນຖານເນາະ ຕັ້ງແຕ່ເບິດເລີຍເນາະ ຄົບເບິດເລີຍເນາະ. ໃຫ້ເຮົາມາເບິ່ງທາງຊ້າຍມືກ່ອນເນາະ ອັນນີ້ເປັນຊື່ແບຣນເນາະ XR Trade ເນາະ ແລະ ຕົວນີ້ເປັນຫຼຽນຄຣິບໂຕແຕ່ລະຫຼຽນເນາະ ທີ່ເຮົາສາມາດທີ່ຈະເລືອກເທຣດໄດ້ເນາະ ວ່າເຮົາຈະເທຣດລາຄາຂອງ Dogecoin ບໍ່ເນາະ. ທຸກຄົນກໍໄປເສີດຫາວ່າ Dogecoin ນີ້ແມ່ນຫຍັງເນາະ ຫຼຽນ Dogecoin ນີ້ເນາະ ເຂົາສ້າງຂຶ້ນມານີ້ ສ້າງຂຶ້ນມາເຮັດຫຍັງເນາະ ຢູ່ໃສເນາະ. ອິນເຕີເນັດຂ້ອຍອາດຈະຊ້າເນາະທຸກຄົນເນາະ ບໍ່ໄປຊ້ຳບາດນີ້ເນາະ. ໂອ້ Bitcoin ເດ ແມ່ນຫຍັງເນາະ Ethereum ເດ ແມ່ນຫຍັງເນາະ. ໂອ້ຍ ບໍ່ເຫັນຮອດໜ້າກາບບາດນີ້ເນາະ. ໂອເຄ ບໍ່ເປັນຫຍັງເນາະ ແຕ່ວ່າອິນເຕີເນັດໄວນີ້ເຢັນຢູ່ເນາະ. ໂອເຄ ໃຫ້ທຸກຄົນມາທີ່ໜ້ານີ້ເນາະ ປຶບ ສຳລັບຕົວນີ້ເນາະ ເຫັນບໍ່ ມັນຈະມີຊື້ຂາຍ ຊື້ຂາຍນີ້ຄືເຮົາເທຣດນີ້ ຕົວນີ້ເລີຍເນາະ ແລະ ລົງມາເນາະ ການຊື້ຂາຍ ການຊື້ຂາຍນີ້ມັນຈະເຫັນປະຫວັດໃນການອອກອໍເດີຂອງເຮົາເນາະ. ຕົວນີ້ນີ້ເຮົາກຳລັງທີ່ຈະອອກຢູ່ເນາະ ເຮົາຈະເຫັນ ຕົວນີ້ນີ້ເຮົາອອກແລ້ວເນາະ ປະຫວັດ ບໍ່ວ່າຈະເປັນເງິນເດໂມ ຫຼືວ່າເງິນຈິງ ເຮົາຈະເຫັນຢູ່ນີ້ເນາະ ອອກມາຢູ່ນີ້ເລີຍ. ບາດນີ້ມາເບິ່ງປະຫວັດເນາະ ຕົວນີ້ປະຫວັດໃນການເທຣດຂອງເຮົາເນາະ ອັດຕາຊະນະໃນໜຶ່ງມື້ ເຫັນບໍ່ ມັນຈະມີໜຶ່ງມື້ 7 ມື້ ຫຼືວ່າເດືອນໜຶ່ງ ເຮົາສາມາດທີ່ຈະປັບແຕ່ງເອົາຢູ່ນີ້ໄດ້ເນາະ. ໂອເຄ ມັນຈະມີອັດຕາຊະນະ ແລ້ວກະກຳໄລ ກະຈຳນວນເງິນຊື້ຂາຍທັງໝົດເນາະ. ລົງມາເນາະ ຕະຫຼາດບາດນີ້ເນາະ ຕະຫຼາດນີ້ເຮົາຈະເຫັນເນາະ ມັນຈະມີນີ້ ເຫັນບໍ່ ລາຍການໂປດເນາະ ໃຫ້ທຸກຄົນເບິ່ງຕົວນີ້ ແລ້ວກະຄູ່ເງິນ ແລ້ວກະການຊື້ຂາຍ ຫຼືວ່າປະຫວັດເນາະ. ຖ້າຕົວຢ່າງວ່າ ທຸກຄົນຢາກຊື້ບິດຄອຍ ເຫັນບໍ່ ໃນນະປັດຈຸບັນບິດຄອຍລາຄາຕົວນີ້ ຢາກຊື້ເກັບໄວ້ເນາະ ເປັນການເທຣດສະປອດເນາະ ທຸກຄົນມາຊື້ຢູ່ນີ້ ແລ້ວກໍມາຂາຍຢູ່ນີ້ເນາະ. ແຕ່ວ່າລາຄາຊື້ ທຸຍເນາະ ລາຄາຊື້ ລາຄາຂາຍ ເຫັນບໍ່ ມັນຈະປະມານນີ້ເນາະ ມັນກໍແຕກຕ່າງກັນເລັກນ້ອຍເນາະ. ສຳລັບຄູ່ເງິນເຮົາມາເບິ່ງໄດ້ເນາະ ວ່າມີຫຼຽນຕົວໃດແດ່ ຖ້າວ່າເຮົາຢາກຊື້ເນາະ ເຫັນບໍ່ ບິດຄອຍ ອີເທີຣຽມ BNB ເນາະ BCH ໂຊໂລນາບໍ່ເນາະ ກໍມີຫຼາຍຫຼຽນຄຣິບໂຕເນາະ. ໃຫ້ທຸກຄົນທຳຄວາມເຂົ້າໃຈ ແລະ ມາກະເປົາເນາະ ກະເປົາບາດນີ້ ຟັງຊັນກະເປົາເນາະ ແນ່ນອນໃນການຝາກຖອນເນາະ ມັນຈະມີບ່ອນວ່າເຕີມເງິນເນາະ ຖອນເງິນ ແລ້ວກໍໂອນຍ້າຍ ຕົວນີ້ເນາະ. ຖ້າວ່າເຮົາກົດບ່ອນໜ່ວຍຕານີ້ເນາະ ມັນຈະບັງເນາະ ບໍ່ໃຫ້ໃຜເຫັນເນາະ ເຫັນບໍ່ ຕົວນີ້ມັນກະໂຊຂຶ້ນມາເນາະ. ບ່ອນເຕີມເງິນ ຖອນເງິນ ແລ້ວກໍໂອນຍ້າຍເນາະ. ສຳລັບຄລິບວິທີການທີ່ວ່າເຕີມຖອນເນາະ ດຽວຂ້ອຍຈະອະທິບາຍເນາະ ຕື່ມເນາະ. ມັນກະມີຫຼາຍໃນການເຕີມຖອນເນາະ ແຕ່ວ່າຕົວນີ້ຈະເປັນໜ້າແລກເນາະ ເປັນຄວາມຮູ້ພື້ນຖານຊື່ໆເນາະ. ສຳລັບການຝາກຖອນເນາະ ເຫັນບໍ່ ຕົວນີ້ເປັນ ID ຂອງເຮົາເນາະ ມັນຈະມີສອງຮູບແບບເນາະ ກໍຄືພາຍນອກ ແລ້ວກໍພາຍໃນ ສຳລັບການຝາກຖອນເນາະ ຕົວນີ້. ແຕ່ວ່າເຮົາຕ້ອງຢືນຢັນຕົວຕົນກ່ອນ ເຮົາຈຶ່ງຝາກຖອນເນາະ ຄຣິບໂຕໄດ້ເນາະ ກໍຄືເຮົາມີຫຼຽນຕົວອື່ນເນາະ ຢູ່ໃນ Binance ບໍ່ເນາະ. ໂອເຄ ຕົວນີ້ໂອນຍ້າຍເນາະ ຄືການໂອນຍ້າຍນີ້ ເຮົາໂອນຈາກບັນຊີຈິງເນາະ ຫຼືວ່າຈາກກະເປົາ ທຳອິດນີ້ເຮົາຝາກ ຫຼືວ່າເຮົາເຕີມເຂົ້າມາກ່ອນນີ້ເນາະ ເຮົາຊື້ຫຼຽນແລ້ວກໍຝາກເຕີມເຂົ້າມານີ້ ມັນຈະຢູ່ໃນກະເປົາ. ຫຼັງຈາກນັ້ນເນາະ ເຫັນບໍ່ ມັນຈະມີຈຳນວນຢູ່ນີ້ເນາະ ເຮົາຍ້າຍເຂົ້າມາເນາະ. ດຽວຄລິບກ່ຽວກັບການຝາກຖອນ ດຽວຂ້ອຍຈະອະທິບາຍໃຫ້ຕື່ມເນາະ. ເຮົາສາມາດໂອນຍ້າຍແລ້ວກໍອອກມາເທຣດທຳທຸລະກຳໄດ້. ຕົວນີ້ເຫັນບໍ່ ລູກສອນຢູ່ນ້ອຍໆນີ້ ເຫັນບໍ່ ມັນຈະມາເລືອກຢູ່ນີ້ເນາະ ເຮົາກໍເປັນເງິນຈິງເລີຍ ນີ້ເງິນເດໂມເນາະ ຫຼືວ່າບັນຊີທົດລອງ. ໂອເຄ ອັນນີ້ພັນທະມິດ ຫຼືວ່າໂປຣແກຣມ VIP ເນາະ ຕົວນີ້ ເຫັນບໍ່ ເພີ່ມລາຍໄດ້ສົ່ງຂອງເຈົ້າເນາະ ໂດຍການເຊີນເພື່ອນເນາະ ຫຼືວ່າໃນຖານະ VIP ໄດ້ຮັບຄ່າຄອມມິດຊັນ 2.2% ຈາກທຸກໆການເທຣດເນາະ ໂດຍຜູ້ອ້າງອີງຂອງເຈົ້າເນາະ. ຢ່າພາດລາຍໄດ້ທຸກໆນາທີ. ໂຕນີ້ກະລົງທຶນໄປເນາະ ຕ້ອງໄດ້ຢືນຢັນຕົວຕົນກ່ອນເນາະ. ສຳລັບ VIP ຂ້ອຍກະໄດ້ເຮັດຄລິບອະທິບາຍລົງໄປເນາະ ວ່າມັນແມ່ນຫຍັງ ໃຜແດ່ທີ່ສາມາດເປັນ VIP member ໄດ້ເນາະ. ແນ່ນອນເຮົາຕ້ອງມີຄວາມຮູ້ເດ້ເນາະ ເຂົາຖາມຫຍັງຕ້ອງຕອບໃຫ້ໄດ້ເນາະ. ໂອເຄ ໄປກັນຕໍ່ເນາະ ໂປຣໄຟລ໌ ໂປຣໄຟລ໌ເນາະ ທຳອິດເລີຍເນາະ ມັນຈະເປັນໜ້າແບບນີ້ເນາະ ກໍຄືເຮົາຈະມີໂປຣໄຟລ໌ ເຮົາສາມາດທີ່ຈະແກ້ໄຂເນາະ ຊື່ຂອງເຮົາໄດ້ເນາະ ຊື່ຂອງເຮົາໄດ້ ເຫັນບໍ່? ຈີເມວຂອງເຮົາປະມານນີ້ ແຕ່ວ່າອີເມວເຮົາບໍ່ສາມາດປ່ຽນໄດ້. ຄືຖ້າວ່າໃຜທີ່ຢາກຢືນຢັນຕົວຕົນ ເຮົາຕ້ອງເຂົ້າມານີ້ເນາະ ເຫັນບໍ່? ປ່ຽນລະຫັດເນາະ ເຮົາສາມາດປ່ຽນໄດ້. ລະຫັດ 2FA ເຮົາກໍຕ້ອງໄດ້ເປີດ, ລະຫັດຜ່ານທຸລະກຳ ເປັນລະຫັດທີ່ເຮົາໃຊ້ໃນການຖອນເງິນທຸກຄັ້ງ ເຮົາກໍຕ້ອງໄດ້ເປີດເນາະ. ຖ້າເຮົາບໍ່ເປີດໂຕນີ້ ເຮົາກໍບໍ່ສາມາດຖອນໄດ້ເນາະ. ຄ້າຍໆກັບລະຫັດຫົກຕົວເລກທີ່ເຮົາໄປຖອນເງິນຢູ່ຕູ້ ATM ເນາະ ເຮົາຕ້ອງໄດ້ໃສ່ທຸກເທື່ອເນາະ ສຳລັບລະຫັດໂຕນີ້. ຖ້າວ່າລືມສາມາດເປີດປິດໃໝ່ໄດ້ເນາະ. ແລ້ວກໍກ່ອງຂອງຂວັນເນາະ ກ່ອງຂອງຂວັນ ກ່ອງຂອງຂວັນນີ້ມັນຈະມີຢູ່ສີ່ກ່ອງເນາະ. ຈະມີກ່ອງເຊັກອິນຄົບ 7 ມື້ເນາະ ເຮົາເຂົ້າມາເຊັກອິນ ກົດ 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 ກົດນີ້ເນາະ ຈະໄດ້ຫຼຽນເນາະ ແຕ່ວ່າຈຳນວນໜ້ອຍເນາະ. ຊະນະຫ້າອໍເດີຕິດຕໍ່ກັນເນາະ ກ່ອງໂບນັດນັກເທຣດ ກ່ອງປະລິມານການເທຣດມາກເນາະ ອັນນີ້ກໍມີກ່ອງຂອງຂວັນໃຫ້ເນາະ. ແລ້ວກໍໂຕນີ້ອອກຈາກລະບົບເນາະ ຫຼັງຈາກເຮົາເຊົາເທຣດແລ້ວ ເຮົາກົດອອກຈາກລະບົບເນາະ. ມາ ໂຕນີ້ຝັ່ງຊ້າຍມືເນາະ ຂ້ອຍກໍອະທິບາຍໄປເບິດແລ້ວເນາະ ກໍຄືຕໍ່ມາໜ້ານີ້. ໂຕນີ້ຂວາມືເນາະ ມັນເປັນກະດິ່ງແຈ້ງເຕືອນ. ຖ້າວ່າເຮົາເປີດລະຫັດ ຫຼືວ່າເຮົາຖອນອີ່ຫຍັງນີ້ ມັນຈະເຫັນກະດິ່ງແຈ້ງເຕືອນຢູ່ນີ້ເນາະ. ກະດິ່ງແຈ້ງເຕືອນ ເຮົາກົດນີ້ມັນກໍຫາຍເວີບເນາະ. ໂຕນີ້ທາງຂວາມືເນາະ ການຕັ້ງຄ່າ ຕັ້ງຄ່າກໍມີທັງສຽງເນາະ ເຮົາຊິເປີດສຽງບໍ່ ການແຈ້ງເຕືອນອີ່ຫຍັງຕ່າງໆເນາະ ປ່ຽນສີບໍ່ເນາະ ປ່ຽນສີດິນ ສີດຳ ສີດຳ ສີຂາວເນາະ ເຮົາສາມາດປ່ຽນໄດ້ເນາະ. ແລ້ວກໍໂຕນີ້ ບັນຊີທົດລອງ ເບິດແລ້ວກົດຣີເຟຣຊຂຶ້ນມານີ້ເນາະ ເງິນທົດລອງມັນຈະຄືນມາ 1000 1000 1000 ເນາະ ເປັນບັນຊີທົດລອງ ບັນຊີເດໂມເນາະ. ບັນຊີເດໂມກັບເງິນຈິງ ເຮົາກໍເທຣດຢູ່ໃນກາບອັນດຽວກັນເນາະ. ໂອເຄ ໃຫ້ເຮົາເຂົ້າໃຈເນາະ ໂຕນີ້ເນາະ ເຮົາໂອນຫຼຽນອອກມາຈາກກະເປົາມາເທຣດເນາະ ກົດໃສ່ໂຕນີ້ເລີຍເນາະ ປຶບ. ອັນນີ້ເປັນໂປຣໄຟລ໌ຂອງເຮົາເນາະ ເຮົາກົດໃສ່ນີ້ ເຮົາຢາກປ່ຽນກະໄປປ່ຽນຮູບຢູ່ໂປຣໄຟລ໌ໂຕນີ້ເນາະ. ແກ້ໄຂໂຕນີ້ເນາະ ເຮົາສາມາດປ່ຽນຮູບໄດ້ເນາະ ປ່ຽນຮູບ ປ່ຽນຊື່ໄດ້ ແຕ່ວ່າບໍ່ສາມາດທີ່ຈະປ່ຽນ ID ໄດ້ເນາະ ໜ້າຈະເນາະ ຂ້ອຍກໍຍັງບໍ່ທັນໄດ້ເຄີຍປ່ຽນ. ໂອເຄ ປຶບ ແລະກະສຳລັບໝາຍບວກໂຕນີ້ເນາະ ເຮົາສາມາດທີ່ຈະມາເລືອກເບິ່ງຫຼຽນເນາະ ເຫັນບໍ່? ແບັດກໍຊິດັບບາດນີ້ ມາເລືອກເບິ່ງຫຼຽນເນາະ ທອງຄຳບໍ່ເນາະ ຖ້າວ່າເຮົາຢາກເທຣດທອງຄຳ. ເຫັນບໍ່ ເຄື່ອງມືໂຕນີ້ເນາະ ໂຕນີ້ 30 ວິນາທີເນາະ ເຫັນບໍ່ ມັນໂຕນີ້ຈະເປັນເຄື່ອງມືເທຣດດິ້ງວິວເນາະ ເຮົາສາມາດທີ່ຈະອອກມານຳໃຊ້ໄດ້ເນາະ ອອກມານຳໃຊ້ໄດ້ ເຫັນບໍ່ ເຄື່ອງມືຫຍັງຕ່າງໆ ມັນມີຫຼາຍເນາະ ຂໍພຽງແຕ່ເຮົາຮູ້ວິທີການນຳໃຊ້ເນາະ. ສາມາດແຕ້ມຫຍັງຕ່າງໆໄດ້ເນາະ. ໂຕນີ້ເປັນແທ່ງທຽນເນາະ ເຮົາສາມາດປັບສີແທ່ງທຽນເນາະ ປັບໃຫ້ມັນເປັນຈັ່ງຊັ້ນຈັ່ງຊີ້ກໍໄດ້ເນາະ ເຫັນບໍ່? ປັບມາເປັນຈັ່ງຊີ້ ເຫັນບໍ່? ສຳລັບກາບເນາະ ໂຕນີ້ເນາະ ເຮົາສາມາດປັບ ປັບ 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 ປັບເນາະ. ໂອເຄ ເອົາແບບນີ້ລະເນາະ ພື້ນຖານ. ສຳລັບໂຕນີ້ ອິນດິເຄເຕີເນາະ ເຄື່ອງມືອິນດິເຄເຕີ ເຮົາກົດເຂົ້າມານີ້ເນາະ ເຫັນບໍ່? ເຄື່ອງມືທີ່ຂ້ອຍນຳໃຊ້ເປັນປະຈຳເນາະ ສຳລັບອິນດິເຄເຕີໂຕນີ້ ເຫັນບໍ່? ຖ້າວ່າເຮົາຖະໜັດຕົວໃດເນາະ ກໍເປັນເຄື່ອງມືຊ່ວຍເນາະ ໃນການວິເຄາະກາບຂອງເຮົາ. ໂອເຄ ເຫັນບໍ່? ໂຕນີ້ເນາະ ທາງຂວາມືກໍບ່ອນປັບເງິນ ເຮົາຢາກໄປອໍເດີລະ 20 ຫຼຽນບໍ່ 40 ຫຼຽນບໍ່ 100 ໜຶ່ງບໍ່ ເຫັນບໍ່? ເຮົາສາມາດປັບນີ້ວ່າ ອອລອິນບໍ່ ໄປ 1000 ບໍ່ເນາະ ໄປ 1000 ຫຼຽນບໍ່ເນາະ ຖ້າວ່າເຮົາມີເນາະ ເງິນເດໂມ ຕົວຢ່າງ ເງິນເດໂມເນາະ ໄປ 1000 ບໍ່ ເຫັນບໍ່? ມັນຈະຂຶ້ນມາໄດ້ເທົ່ານີ້ເນາະ ຖ້າວ່າເຮົາວິນ ກົດຂາຍ ຖ້າວ່າເຮົາວິເຄາະວ່າ ແທ່ງຕໍ່ໄປມັນຊິເປັນແດງ ກົດຂາຍ ວິເຄາະວ່າແທ່ງຕໍ່ໄປມັນຊິເປັນຂຽວ ກົດຊື້ ຖ້າວ່າເງິນໝົດແລ້ວກໍເອົາອອກມາໃໝ່. ໂອເຄ ເງິນໄມ່ພຽງພໍ ເຫັນບໍ່ເນາະ? ໂຕນີ້ຖ້າວ່າເຮົາວິເຄາະເນາະ ເຮົາກົດອອກອໍເດີໄປແລ້ວເນາະ ແທ່ງທຽນຕໍ່ໄປມັນເປັນແດງ ເຮົາວິນ ເຮົາຊະນະ ຖ້າມັນເປັນຂຽວ ເຮົາຈະເສຍເນາະ. ເວລານັບຖອຍຫຼັງເນາະ ໂຕນີ້ໃຫ້ເຮົາວິເຄາະຢູ່ ເຫັນບໍ່? ມັນຈະໃຫ້ເຮົາກົດອອກໄດ້ເນາະ ຖ້າວ່າເຮົາມີຫຼຽນ ຖ້າວ່າເຮົາບໍ່ມີ ເຮົາກໍບໍ່ສາມາດທີ່ຈະກົດອອກໄປໄດ້ເນາະ. ໂອເຄ ໂອເຄ ທຸກຄົນເນາະ ກະມີປະມານນີ້ເນາະ ສຳລັບຄລິບພື້ນຖານ ຫຼືວ່າຄວາມຮູ້ພື້ນຖານຄ່າວໆ ກ່ຽວກັບກະດານເທຣດເນາະ ຫຼືວ່າ XR Trade ໂຕນີ້ເນາະ. ຖ້າວ່າທຸກຄົນມີຕົວໃດບໍ່ເຂົ້າໃຈກະຖາມຂ້ອຍຕື່ມໄດ້ເນາະ. ໂອເຄ ໂອເຄ ສຳລັບຄລິບນີ້ຂອບໃຈທຸກຄົນທີ່ໄດ້ຮັບຊົມເນາະ. ໂອ້ ອາດຈະວິນເນາະ ລົງມາແດງແລ້ວເນາະ ເຫັນບໍ່? ເຮົາເຂົ້າມາເບິ່ງໄດ້ເນາະ. ຖ້າວ່າເຮົາວິນ ເຮົາໄດ້ກຳໄລ 95 ເປີເຊັນ ຖ້າເຮົາເສຍ ເຮົາຈະເສຍ 100 ເປີເຊັນເລີຍເນາະ. ເວລາມັນນັບຖອຍຫຼັງ ໂອເຄ ຖ້າມັນຂຶ້ນຂຽວຈັ່ງຊີ້ ກຽມເສຍເງິນເລີຍເນາະ. ມີແຕ່ສອງທາງເທົ່ານັ້ນ ມີແຕ່ຊື້ກັບຂາຍ ມີແຕ່ຂຽວກັບແດງເນາະ ແລ້ວກະທາມເຟຣມໄລຍະສັ້ນ 30 ວິສຸດທ້າຍເນາະ. ແຕ່ວ່າອິນເຕີເນັດຂ້ອຍກະຢາກຊ້າແດ່ໜ້ອຍໜຶ່ງ. ໂອເຄ ດຽວເຮົາມາເບິ່ງນຳກັນເນາະ ເວລາກະນັບຖອຍຫຼັງ ວ່າຈະວິນບໍ່ ຫຼືວ່າຈະເສຍເນາະ. ຖ້າເສຍກະກຽມເສຍເງິນໄດ້ເລີຍເນາະ. ວ້າ 4 ວິສຸດທ້າຍ 3 ວິສຸດທ້າຍ 2 ວິສຸດທ້າຍ 1 ວິສຸດທ້າຍ ປຶບ ໂອເຄ ແຈບມັບ ອອລອິນໄປ 1000 ຫຼຽນ ບໍ່ວິນເນາະ ຕິດລົບໄປ 1000 ຫຼຽນ ເຫັນບໍ່ ເບິດແລ້ວເນາະ ເງິນເດໂມ. ແຕ່ເຮົາສາມາດຣີເຟຣຊອອກມາໄດ້ເນາະ. ນີ້ແຫຼະ ຖ້າວ່າເຮົາວິນເນາະ ເຮົາຈະໄດ້ 95% ຖ້າເຮົາເສຍ ເຮົາຈະເສຍໄປ 100% ເລີຍເນາະ. ອັນນີ້ເນາະ ຕາມນີ້ເລີຍເນາະທຸກຄົນເນາະ. ໂອເຄ ເອົ້າ ຖ້າວ່າມີຕົວໃດບໍ່ເຂົ້າໃຈກະຄອມເມັນຖາມຕື່ມເນາະ. ໂອເຄ ເປັນຄລິບຄວາມຮູ້ພື້ນຖານເນາະ ກ່ຽວກັບຄົນທີ່ເລີ່ມຕົ້ນຈາກສູນ ທຳຄວາມເຂົ້າໃຈກ່ຽວກັບການເທຣດຕົວນີ້ເນາະ. ສາມາດເທຣດ ຫຼື ທຳຄວາມເຂົ້າໃຈຫຍັງໄດ້ເນາະ. ໂອເຄ ເຈີກັນໃໝ່ຄລິບຕໍ່ໄປທຸກຄົນເນາະ. ຄລິບຕໍ່ໄປຈະເປັນການສະໝັກບັນຊີເນາະ. ໂອເຄ ເຈີກັນໃໝ່ຄລິບຕໍ່ໄປ. ຢ້ຳເດີທຸກຄົນເດີເນາະ ທຸກໆການລົງທຶນມີຄວາມສ່ຽງເນາະ. ທຸກໆການລົງທຶນມີຄວາມສ່ຽງ ຖ້າงั้ນໃຫ້ທຸກຄົນສຶກສາໃຫ້ມັນດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເນາະ. ຕົວນີ້ຖືວ່າເປັນສິ່ງທີ່ຂ້ອຍໄດ້ເນັ້ນຢ້ຳເປັນປະຈຳເນາະ. ສຳລັບຄລິບທີ່ຂ້ອຍລົງໄປກໍເພື່ອເປັນການເຜີຍແຜ່ເນາະ ແບ່ງປັນຄວາມຮູ້ໃຫ້ເນາະ ບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາລົງທຶນ ຫຼືວ່າເຂົ້າມາເທຣດຕາມແຕ່ຢ່າງໃດເນາະ. ເປັນພຽງເຮັດຄລິບເຜີຍແຜ່ຄວາມຮູ້ສຳລັບຄົນທີ່ສົນໃຈເນາະ. ໂອເຄ ເຈີກັນໃໝ່ຄລິບຕໍ່ໄປທຸກຄົນເນາະ.